ມາທຸກຄົນມາຂູດຫ້ວຍນຳກັນ ສາວຕິກບໍ່ໄດ້ໃສ່ໄມ້ ຊື້ຫ້ວຍມາຂູດ. ຄົນຂາຍກໍບອກວ່າຂໍໃຫ້ມີອັນນີ້ເປັນທອງນີ້ ຄົນຂາຍບອກວ່າຂໍໃຫ້ມີທອງທຸກບ່ອນວ່າຊັ້ນ. ສາວຕິກວ່າສາທຸ ສາທຸ ອັນນີ້ລອງລຸ້ນ ເປັນແບບນີ້ ລາຄາຫ້າ ເຮົາບໍ່ໄດ້ຫຼິ້ນທຸກມື້ດອກ. ເນຍ ໂຕນີ້ມັນ ທາງເທິງນີ້ ທາງເທິງນີ້ເປັນຕົວເລກ ຕົວເລກທີ່ເຮົາຊິໄດ້ເງິນນະ. ແລ້ວບັດນີ້ ເຂົາເວົ້າວ່ານຳເບີວິນຈັ່ງຊີ້ນະ ອັນທີ່ເຮົາຊິຖືກນຳເບີໂຕນີ້ມີຫົກນຳເບີໂຕນີ້ ແລ້ວທາງລຸ່ມນີ້ກໍຈັກນຳເບີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ສອງແປດເທົ່າໃດ ສອງແປດ 16 ປະມານ 24 ແມ່ນບໍ່? ແມ່ນບໍ່? ແມ່ນແລ້ວແຫຼະ ປະມານ 24 ອັນ 24 ນຳເບີນີ້. ບັດນີ້ມາລຸ້ນ ຢູ່ໃນລຸ່ມນີ້ມັນ ຖ້າມີຕົວເລກເປະ ໝາຍຄວາມວ່າຖືກ. ສົມມຸດວ່າອັນນີ້ມີເລກ 2 36 46 21 35 41 ລະບັດລຸ້ນນຳກັນ ຊິມີບໍ່? ແຕ່ຮູ້ວ່າບໍ່ມີດອກ ມີແຕ່ເສຍ ບໍ່ເຄີຍຖືກ. ເຫັນບໍ່ ມີເລກ 1 ມີເລກ 1 ແຕ່ບໍ່ມີເລກ 2 ມັນວົນໄປວຽນມາ. ເຮົາບໍ່ມີໂຊກ ເບິ່ງທຸກຄົນ ມີ 34 ແຕ່ບໍ່ມີ 35 ເປັນຕາຕົກໃຈອະ. ລຸ້ນ ບໍ່ມີຫຍັງ ມີເລກ 1 ເລກ 2 ມີເລກ 1 26 59 ບໍ່ຖືກ. ລຸ້ນຕໍ່ໄປ ລຸ້ນຕໍ່ໄປ. ບໍ່ເຄີຍຖືກ ແຕ່ກໍບໍ່ເຄີຍລາບກໍບໍ່ມີທຸກຄົນ. ຖືກຮອດໂຕໜຶ່ງເລີຍເນາະ. ເບິ່ງ ມີ 42 ແຕ່ບໍ່ມີ 41 ເຮັດໃຫ້ຄົນເສຍເສັ້ນ. ມີ 23 24 ນຳເບີເທິງມັນແມ່ນ 21 ແຕ່ບໍ່ມີ. ໄດ້ທຶນຄືນແລ້ວທຸກຄົນ ໄດ້ທຶນແລ້ວ ເຫັນບໍ່? ໄດ້ທຶນກໍມັນມີ 41 5 ຢູໂຣ ສາວຕິກໄດ້ 5 ຢູໂຣພຸ້ນນະ ໄດ້ທຶນຄືນ. ໂອເຄ ເອົາເລີຍ ລຸ້ນສາມຕົວເລກ. ມັນແຕ່ຕົວດຽວຫັ້ນແຫຼະເນາະ. ຕົວນີ້ໄດ້ ໂອເຄ ໄດ້ຊື້ຂະໜົມ ໄດ້ຊື້ຂະໜົມໃຫ້ລູກນຳບາດ. ເບິ່ງ ລຸ້ນຕົວນີ້ ອັນນີ້ບໍ່ເຄີຍອະ ບໍ່ເຄີຍເຮັດ ບໍ່ເຄີຍເຮັດ ແຕ່ຢາກລຸ້ນເບິ່ງເຮັດຈັ່ງໃດ. ອັນນີ້ມີນຳເບີ 55 ນຳເບີ ມີນຳເບີ 55 ນຳເບີ ແລ້ວເຮົາກໍມາຄູນວ່າມັນແມັດກັນບໍ່. ມາສອນຂູດຫວຍ ຢູທູບຊິບໍ່ປິດກັນບໍ່? ໂອ້ຍ ຖ້າເປັນນຳເບີແບບນີ້ລະ ໂຫ ມັນບໍ່ໄດ້ລະ ນຳເບີອັນລຽນສັບຫຼາບເດ້ແບບນີ້. ມັນມີຫວຍບິງໂກ ຊື່ວ່າບິງໂກ ອັນໃບລະ 1 ຢູໂຣ ບາງທີກໍຖືກ ອັນນັ້ນຖືກດີກວ່າ. ເບິ່ງນີ້ນຳເບີ ອັນ ຊິມາລຸ້ນນຳກັນ ມັນມີ ສາວຕິກຊິມີນຳເບີ 14 35 36 26 15 ບໍ່ ກ່ອນຊິໄດ້ເງິນ 21 ມີບໍ່ 21 ບໍ່ມີ 18 ມີບໍ່ ບໍ່ມີ 36 ມີບໍ່ 36 ມີ 36 ພວກເບິ່ງ ມີ 36 ເບິ່ງໄດ້ເທົ່າໃດ. ລຸ້ນຄືອັນ 5 ຢູໂຣ ຄຸ້ມທຶນ ໄດ້ທຶນຄືນແລ້ວ ໂອເຄ ບໍ່ເປັນຫຍັງ ລຸ້ນເອົາກຳໄລບັດນີ້. ເອົາ 36 ແມ່ນບໍ່? ແມ່ນແລ້ວແຫຼະ 36 ເອົາກຳໄລຄືນກ່ອນ ອໍ ເອົາທຶນຄືນ ໄດ້ທຶນຄືນ ໄດ້ຊອກກຳໄລກັນບາດນີ້ ຊອກກຳໄລ ບໍ່ໄດ້ 33 ບໍ່ມີ ມີ 35 ກັບ 36 ອັນນີ້ 35 ມາແມ 38 ມີບໍ່? ບໍ່ມີ ມີແຕ່ໂຕດຽວນັ້ນແຫຼະທຸກຄົນ ຄຸ້ມທຶນ ເບິ່ງມີ 27 ແຕ່ບໍ່ມີ 26 25 ມີບໍ່? ບໍ່ມີ ອໍ ເບິ່ງແລ້ວມີ 27 25 ແຕ່ບໍ່ມີ 26 ຂ້າມ 26 ໄປ ມີ 17 18 ແຕ່ບໍ່ມີ 15 ຢ່າລະ ໄດ້ທຶນຄືນລະເນາະ. ແຕ່ກະໃຈກະຢາກລຸ້ນຢູ່ກະແມ່ນ ຢາກລຸ້ນ ຢາກລຸ້ນ. ຂາຍ່າງໄປກະເມື່ອຍ. ໂອເຄ ໄດ້ທຶນຄືນ. ອັນນີ້ກະຫ້າ ອັນນີ້ກະຫ້າ ອ້າວ ບໍ່ແມ່ນ ຈີ 300 ຢູ່ໃສ? 55 ແມ່ນບໍ່? 41 ຢູ່ນີ້ເນາະ 41 5 ຢູໂຣ ໄດ້ແຕ່ທຶນຄືນ ບໍ່ໄດ້ກຳໄລ. ຍ່າງໄປຊິຍ່າງ ບໍ່ ບາດນີ້ສະຕິຊິຍ່າງອ້ອມໄປທາງນີ້ ເພາະມັນມີອີກຮ້ານໜຶ່ງຢູ່ຫັ້ນເດ້ ກໍເລີຍຊິໄປອ້ອມໄປອີກ. ມື້ນີ້ມີຫຍັງເຮັດ ດຽວຊິຍ່າງອ້ອມໄປຫຼິ້ນ ອ້ອມໄປຂຸດຫົວຫຼິ້ນເນາະມື້ນີ້. ຜົມມານີ້ ສະຕິກຳລັງຍ່າງໄປອັນໃກ້ໆນີ້ແຫຼະ ໃກ້ໆບ້ານນີ້ ມາອີກທາງໜຶ່ງ. ມື້ນີ້ບໍ່ຮູ້ໄປຫຍັງລະ ບໍ່ຮູ້ໄປຫຍັງ ຢາກຢູ່ແຕ່ບ້ານແລ້ວກະເສຍເສັ້ນຈັ່ງຊີ້ນະ ກໍເລີຍວ່າ ມາຍ່າງຊະ. ສະຕິກເອົາອັນນີ້ມາ ມາເອົາເງິນ ແຕ່ສະຕິກບໍ່ເອົາເງິນດອກ ສະຕິກຊິປ່ຽນອັນຄູດ ເພາະວ່າມັນບໍ່ໄດ້ກຳໄລນີ້ ກໍເສຍກໍເສຍເລີຍຊະ ກໍເລີຍເອົາມາປ່ຽນອັນຄູດ. ຮ້ານຂາຍຢາບ່ອນນີ້ມັນມີຮ້ານຂາຍຢາຊິ ມີຮ້ານຂາຍຢາ. ອັນນີ້ບ່ອນຖ້າລົດ ຖ້າລົດເມ. ໜ້າຈະແປກຕາ ເພາະວ່າບໍ່ເຫັນ ບ່ອນນີ້ສ່ວນຫຼາຍສະຕິກບໍ່ໄດ້ມາຍ່າງແບບນີ້ນະທຸກຄົນ. ຄົນຢູ່ບ້ານແຖວນີ້ໜ້າຈະແບບແປກໆຕາຊີ້ນະ ເພາະວ່າເປັນຄົນເອເຊຍຊີ້. ເວລາສະຕິກກໍໄປແຕ່ຂີ່ລົດ ທາງນັ້ນ ໂອເຄ ໜ້າຈະເຫັນແຕ່ທາງນີ້ລະ ສະຕິກບໍ່ເຄີຍມາ ມັນເປັນທາງນ້ອຍ ມີແຕ່ຄົນຢູ່ນີ້ວ່າຊັ້ນຊະ. ໄປ ມາລຸ້ນສ່ຽງໂຊກນຳກັນ. ສະຕິກບໍ່ຮູ້ຊິປ່ຽນເອົາອັນໃດ ບໍ່ຮູ້ ໜຶ່ງ ບໍ່ຮູ້ຊິປ່ຽນໄດ້ຫຼືບໍ່ ເພາະວ່າສະຕິກອັນຊື້ຢູ່ຮ້ານບໍ່ແມ່ນອັນດຽວກັນນີ້ ແຕ່ສະຕິກຊິຕົວະວ່າ ຜົວຂ້ອຍຊື້ໃຫ້ຂ້ອຍ. ພວກເບິ່ງຊິໄດ້ບໍ່? ໜ້າຈະໄດ້ຢູ່ດອກ. ສະພາບປິດ ນັ່ງພັກຜ່ອນຈ້ະ ຮ້ານປິດ. ຈະເບິ່ງ ສະຕິກຊິເບິ່ງເປີດຈັກໂມງ ບໍ່ມີບ່ອນເປີດ. ໂຊກບໍ່ດີເນາະ. ເຂົາບອກແຕ່ວ່າວັນທີ 11 ປິດ. ມື້ນີ້ວັນທີ 17 ເປັນຫຍັງປິດ? ໄປ ບໍ່ເປັນຫຍັງ ຍ່າງກັບບ້ານ. ເມື່ອຍ ໄປກິນເຂົ້າ ບັດນີ້ຫິວລະ. ກິນເຜັດໆ ເພາະວ່າໝາກອະງຸ່ນຢູ່ຫຼັງບ້ານຂຽວອຸ້ມທຸ່ມລະ. ຜິດຫວັງ ຮ້ານປິດ. ອັນນີ້ ສະຕິກເຫັນບາງຄົນລະເຂົາກິນນະເນາະ ແມ່ນບໍ່? ອັນນີ້ນະ ເປັນ ເຂົາເວົ້າວ່າດອກແຄແມ່ນບໍ່? ເຂົາເວົ້າວ່າດອກແຄຢູ່ຝຣັ່ງ ແຕ່ກໍບໍ່ຮູ້ຄືກັນ ບາງທີກໍບໍ່ແມ່ນ ແຕ່ມັນເປັນໃບມັນຄືກັນນະ. ມີຫຼາຍໆ ເປັນຫຍັງເວລາກັບມາລົດຫຼາຍໆແທ້ວະ. ແມ່ນ ຫຼາຍໆຢູ່ທາງນັ້ນນະ ເຕັມອະຍະຢູ່ ເຕັມອະຍະ. ລົດມາແລ້ວກໍບໍ່ມີຫຍັງຊະ. ໂອ້ ດອກອັນນີ້ງາມໆ ທຸກຄົນ. ບໍ່ຮູ້ຊິເປັນກິນໄດ້ບໍ່ ແຕ່ບໍ່ຮູ້ ສະຕິກເປັນຄົນທີ່ບໍ່ໄດ້ຮູ້ຫຍັງຫຼາຍຊີ້ນະ. ຂະໜາດຊອກຜັກສ່ຽວລະ ສະຕິກຢາກລອງກິນເບິ່ງເດ້. ແນ່ ຕອນນີ້ລະມີຜັກອັນນີ້ຫຼາຍໆ. ຜັກອັນຟັນສິງໂຕລະຫຼາຍໆ ເຫັນບໍ່? ອັນນີ້ລະ ໂອ້ຍ ແຕ່ກິນນຳ ມື້ນັ້ນຖາມຮ້ານຂາຍຢານີ້ແຫຼະ ຖາມເຂົາເຈົ້າວ່າອັນຕະລາຍ ມີພິດສະສົມ ຂະໜາດໜໍ່ໄມ້ກໍມີພິດສະສົມ ເຂົາວ່າ ກໍເລີຍແບບມັນບໍ່ດີທີ່ເຮົາຊິກິນຫຼາຍຊີ້ນະ. ຜັກສ່ຽວ ຕອນນີ້ສະຕິກຍັງຊອກບໍ່ເຫັນ ບໍ່ເຄີຍເຫັນຜັກສ່ຽວ ກໍຄືວ່າແລ້ວ ບ່ອນສະຕິກຢູ່ລະ ມັນເປັນຢູ່ໃນເມືອງ ມັນບໍ່ໄດ້ມີປ່າ ແລ້ວມັນກໍເລີຍຊອກຜັກຫຍັງຍາກຊີ້ນະ. ໂອ້ ສະບາຍເດີ ສະບາຍນີ້ ເຢັນ. ເສຍໃຈຮ້ານປິດ ບໍ່ໄດ້ແລກເງິນຊ້ຳ ບໍ່ໄດ້ແລກເງິນ. ແຕ່ມີຮ້ານຕັດຜົມຢູ່ຫັ້ນ ມີຮ້ານຕັດຜົມ ມີທຸກຢ່າງແລ້ວ. ມັນເປັນອັນ ເຂົາເຈົ້າເປັນເປີເຊຍ ຄອມເມຊຽວ ຄອມເມຊຽວແມ່ນບໍ່? ຄອມເມຊຽວ ຄອມເມຊຽວ ແລະເປັນອັນ ບ່ອນອັນຮ້ານຄ້ານ້ອຍໆ ບ່ອນສະຖານທີ່ ບ່ອນມີຮ້ານຄ້ານ້ອຍ ມັນມີອັນເບເກີຣີ ມີອັນເປີເຊຍມາເຊຊີ້ນະ ເປີຕິຊູເປີມາເຊ ຊູເປີມາເຊ ຊູເປີມາເຊນ້ອຍໆ ເປັນຮ້ານຄ້ານ້ອຍໆ ແຕ່ມີທຸກຢ່າງຢູ່ໃນ ແລ້ວກໍມີຮ້ານຂາຍໝາກໄມ້ ມີຮ້ານຕັດຜົມ ມີຮ້ານຂາຍຢາ ແລ້ວກໍມີຮ້ານຂາຍອັນເຫຼັກ.